ວັນທີ 6 ມັງກອນ 2026 ທ່ານ ພູວະນາດ ບຸນສີພົມ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງວິລະບູລີ ແລະ ທ່ານ ໄພມະນີ ວົງໄຊຄຳ ຄະນະປະຈຳພັກເມືອງ ຮອງປະທານຄະນະກຳມະການປົກຄອງເມືອງ ໄດ້ລົງຊຸກຍູ້ຕິດຕາມການສ້ອມແປງຂົວເຊບາຍ ບ້ານດົງຍາງ ເມືອງວິລະບູລີ, ເຊິ່ງຂົວດັ່ງກ່າວຂະໜາດກວ້າງ 5 ແມັດ ຍາວ 17 ແມັດ ທີ່ເປ່ເພເສຍຫາຍໃນທີ່ຜ່ານມາ. ສະນັ້ນ ວັນທີ 6 ມັງກອນ 2026 ອຳນາດການປົກຄອງບ້ານ, ພໍ່ແມ່ປະຊາຊົນບ້ານດົງຍາງ ໄດ້ສາມັກຄີກັນສ້າງຂະບວນການສ້ອມແປງຂົວ ເພື່ອການສັນຈອນໄປມາສະດວກສະບາຍ ແລະ ປອດໄພ. ວຽກທີ່ເຮັດແມ່ນໄດ້ປ່ຽນຖ່າຍໄມ້ແປ້ນປູພື້ນຂົວ, ແປ້ນຮອງລໍ້, ຖົມຂຸມຫົວຂົວສອງສົ້ນ, ຖາງປ່າຕາມສອງຂ້າງທາງ, ເຊິ່ງມີຜູ້ເຂົ້າຮ່ວມທັງໝົດ 163 ຄົນ, ໂດຍການສົມທົບທຶນຈາກພໍ່ແມ່ປະຊາຊົນ ຫຼື ແບບມີສ່ວນຮ່ວມ ລັດກັບປະຊາຊົນ ປະກອບເປັນໄມ້ໜາ 5 ຄູນ 18 ຊັງຕີແມັດ ຍາວ 5 ແມັດ ຈຳນວນສອງຄິວ ມູນຄ່າ 10 ລ້ານກີບ, ຂັ້ນເມືອງປະກອບເຫຼັກຕະປູ 12 ຈຳນວນສອງແກັດ ແລະ ຕະປູ 10 ຈຳນວນໜຶ່ງແກັດ. ການສ້າງຂະບວນການຄັ້ງນີ້ແມ່ນເພື່ອຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະໄຂຂຶ້ນໃນຕໍ່ໜ້າ ໃຫ້ເປັນຂະບວນຟົດຟື້ນ.